ມື້ນີ້ກໍລົງມາສວນເນາະ ລົງມາສວນ ນີ້ ກົກໄຜ່ນ້ອຍ ເພື່ອແກ້ສຳລັບຄົນຜິດກຳເນາະ. ອັນນີ້ມີຫົວຜັກບົວ ຫຼື ຜັກບົວນ້ອຍ ສວນຄົວນ້ອຍໆເນາະ. ນີ້ກໍຫອມແປ ຫຼື ຫອມຈີນເນາະ. ນັ້ນແມ່ນຕົ້ນຂ່າ ນີ້ແມ່ນຫົວສີໄຄເນາະ. ແຕ່ວ່າເຂດນີ້ເປັນເຂດທີ່ນ້ຳຈະຖ້ວມເນາະ ນ້ຳຖ້ວມ ແຕ່ວ່າຊ່ວງນີ້ມັນຕົກແລ້ງ ແລ້ວກໍມັນກໍເປັນຫຍ້າປົ່ງຂຶ້ນມາເນາະ ແຕ່ກໍເປັນນ້ຳບວມຢູ່. ສະນັ້ນດຽວນີ້ກໍມີອາດເສຍອະນາໄມເນາະ ເທື່ອອາດມີຂຽດມີກົບກໍບໍ່ຮູ້ເນາະ. ລອງເບິ່ງນຳກັນ ຊອກກົບຊອກຂຽດແຖວນີ້ ລອງເບິ່ງເນາະ. ຂວດຜັກບຸ້ງຫຍ້ານີ້ ເທື່ອມີກົບມີຂຽດເນາະ ລອງເບິ່ງ. ເຮົາເຮັດໃຫ້ມັນຢູ່ ເພາະວ່າພັກແລກເຮົາກໍຍິນສຽງຢູ່ເນາະ ນີ້ໆໆ ກົບນີ້ ເຫັນບໍ່ ໄດ້ກົບອີ່ຫຼີ ນີ້ ເອົາມາໃສ່ນີ້ເນາະ ມັນກໍໄດ້ໂຕໜຶ່ງແລ້ວນີ້ ສອງໂຕເລີຍເດ້ ກົບເນາະ. ແລ້ວກໍຊອກໃໝ່ເບິ່ງ ເທື່ອມັນມີເນາະ ເທື່ອມັນມີ. ຊອກໄປຊອກມາ ມັນຊິເຫັນເນາະ ກົບມານອນ. ນີ້ ໂອ້ ກົບແທ້ ນີ້ ເຫັນບໍ່ພີ່ນ້ອງເອີຍ ນີ້ ກົບ ເຫັນບໍ່ ມັນເຮັດເບົ້ານີ້. ໂອ້ ຄັກຫຼາຍ ກົບນີ້ ໄດ້ສາມໂຕແຫຼະ ປີໜຶ່ງເຮົາບໍ່ໄດ້ຄົ້ນມັນເນາະ ມັນເຮັດເບົ້າ. ຊອກເບິ່ງ ເພື່ອມັນມີເນາະ ແບບນີ້ເນາະ ມັນກໍເຮັດເບົ້າ ເພາະວ່າພວກປີເຮົາກໍເຄີຍຊອກ ປີນີ້ເຮົາບໍ່ທັນຊອກຈັກເທື່ອ ລອງເບິ່ງເນາະ ຊອກເບິ່ງນຳກັນ. ນີ້ເຫັນບໍ່ ນີ້ໆໆ ພີ່ນ້ອງ ນີ້ໆ ກົບເຮັດເບົ້າແລ້ວ ນີ້. ໂອ້ ໂຕນີ້ໃຫຍ່ແທ້ໆ ໂອ້ ໃຫຍ່ໆໆໆ ນີ້ ກົບໃຫຍ່. ໂອ້ ຄັກຫຼາຍ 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 ໃສ່ຄຸກເຕັມໂຕ ນີ້. ໂອ້ ເນາະ ອັນນີ້ກໍສວນເນາະ ສວນແຄມນານີ້ແຫຼະ. ຊອກອີກເນາະ ຊອກອີກເບິ່ງ. ມັນຄືຊິບໍ່ມີແລ້ວເນາະ ບັດນີ້ເນາະ. ເດ້ ເຮົາກໍໄດ້ກົບສາມໂຕ ສີ່ໂຕເນາະ ເຫັນບໍ່ ກໍພໍໄດ້ກິນ. ປີໜ້າພຸ້ນແຫຼະຈັ່ງຊິມີອີກ ປີນີ້ກໍຊິໝົດເທົ່ານີ້ແຫຼະເນາະ ເພາະວ່າເຮົາກໍບໍ່ໄດ້ຊອກຈັກເທື່ອ ເຮົາເຫັນເຮົາກໍປ່ອຍໃຫ້ມັນຢູ່ແຖວນີ້ກ່ອນ ບາດມັນເຮັດເບົ້າແລ້ວມັນຈຶ່ງແຊບເນາະ. ນີ້ເຫັນບໍ່ ໄດ້ກົບສີ່ໂຕ ພີ່ນ້ອງເອີຍ ຄັກຫຼາຍບໍ່ເນາະ. ອັນນີ້ກໍເປັນອາຊີບໜຶ່ງທີ່ຊອກຫາຕາມທົ່ງໄຮ່ທົ່ງນາເນາະ.